10 ຄວາມຜິດພາດທີ່ນັກເທຣດມືໃໝ່ມັກທີ່ຈະເຮັດ. ໜຶ່ງ, ບໍ່ມີແຜນການເທຣດ. ບໍ່ວ່າກຣາຟຈະເປັນຈັ່ງໃດກໍເຂົ້າໄປເທຣດ, ບໍ່ມີເປົ້າໄດ້ເປົ້າເສຍ, ບໍ່ຮູ້ວ່າຕົນເອງຈະເທຣດເອົາກຳໄລເທົ່າໃດ, ວາງແຜນມາຈັ່ງໃດ ບໍ່ມີເລີຍ, ເທຣດຕາມອາລົມລ້ວນໆ, ເທຣດເດົາແບບມົ້ວຊົ່ວ. ສອງ, ໃຊ້ເງິນເກີນກວ່າທີ່ຕົວເອງຍອມຮັບຄວາມສ່ຽງໄດ້. ຫຼາຍຄົນເຫັນແຕ່ວ່າຢາກໄດ້ກຳໄລໄວ, ຮູ້ສຶກວ່າ ໂອ້ ຂ້ອຍໄປໄມ້ໃຫຍ່ນີ້ ຖ້າວິນເນາະ ຂ້ອຍຈະໄດ້ກຳໄລແບບຫຼາຍ, ກຳໄລແບບມະຫາສານພາຍໃນສ່ຽວວິນາທີ ຫຼືວ່າພາຍໃນ 1 ນາທີ 2 ນາທີ, ເຂົ້າອໍເດີໃຫຍ່ເກີນໄປ. ແຕ່ຖ້າພາດມາແລ້ວ ພອດແຕກ ພອດເສຍຫາຍ, ບາງຄົນນີ້ແຮ່ງມັກທີ່ຈະອໍອິນໃສ່ເລີຍ, ເຮັດໃຫ້ເວລາເສຍ ແລະ ເສຍຫາຍໜັກ. ຂໍ້ທີສາມ, ຢາກເອົາຄືນຫຼັງຈາກທີ່ຂາດທຶນໄປ. ຫຼາຍຄົນຂາດທຶນໄປແລ້ວ ຟ້າວຢາກທີ່ຈະເອົາເງິນຕົວນັ້ນຄືນມາ, ຈົນກາຍເປັນການເທຣດຕາມອາລົມຫຼາຍກວ່າການເທຣດຕາມແຜນທີ່ເຮົາໄດ້ວາງມາ. ຜິດພາດໄປແລ້ວ, ຂາດທຶນໄປແລ້ວ, ເພີ່ມເງິນ, ຄູນເງິນໃສ່, ເອົາໄປມາແຮ່ງເຈັບໜັກຫຼາຍກວ່າເກົ່າ. ຂໍ້ທີສີ່, ເຂົ້າອໍເດີຫຼາຍຈົນເກີນໄປ. ຄິດແຕ່ວ່າເຮົາເຂົ້າອໍເດີຫຼາຍແລ້ວເຮົາຊິໄດ້ກຳໄລຫຼາຍ, ທີ່ຈິງມັນບໍ່ແມ່ນ. ຈຳນວນທີ່ເຮົາອອກອໍເດີ, ຄັນວ່າເຮົາອອກໜ້ອຍກໍຕາມ, ແຕ່ວ່າມັນມີຄວາມແມ່ນຢຳ, ມັນມີປະສິດທິພາບ, ເຂົ້າແລ້ວມັນວິນ, ອັດຕາຊະນະມັນສູງກວ່າ. ຫຼາຍຄົນຄິດແຕ່ວ່າ ເຮົາກົດເຂົ້າ ກົດເຂົ້າ ເຂົ້າ ເຂົ້າ ເຂົ້າອໍເດີ, ນັ່ງເຝົ້າກຣາຟເບິດມື້, ເທຣດຫຼາຍໆໄມ້, ເອົາໄປເອົາມາລະແຮ່ງເສຍ ແຮ່ງຂາດທຶນຊ້ຳ. ການທີ່ເຮົາເທຣດຫຼາຍເນາະ, ຄວາມສ່ຽງມັນແຮ່ງຫຼາຍຕາມ ແລະ ເທຣດເລື້ອຍໆ, ເທຣດຈົນບໍ່ມີຂີດຈຳກັດ, ເອີ້ນໄດ້ວ່າຕິດເທຣດເນາະ, ເທຣດຫຼາຍ, ເອົາໄປເອົາມາລະຂາດທຶນເຈັບໜັກ. ຂໍ້ທີຫ້າ, ບໍ່ມີເປົ້າສະຕັອບລັອສ ຫຼືວ່າຈຸດທີ່ເຮົາຈະຢຸດເທຣດ. ເທຣດເລື້ອຍໆ, ການທີ່ເຮົາເທຣດຂາດທຶນແລ້ວ ຍັງທີ່ຈະນຳທຶນຄືນອີກ, ເອົາເງິນເຂົ້າມາເທຣດອີກ ຫຼືວ່າເທຣດໄປໄດ້ກຳໄລແລ້ວ ຕາມແຜນຕາມເປົ້າແລ້ວກໍບໍ່ຢຸດ, ເທຣດໄປຕໍ່ເລື້ອຍໆ, ເອົາໄປມາເສຍ, ຂາດທຶນ, ສົ່ງເງິນໃຫ້ກັບຕະຫຼາດຄືເກົ່າ. ຂໍ້ທີຫົກ, ປ່ຽນກົນລະຍຸດ ຫຼືວ່າປ່ຽນເທັກນິກຕະຫຼອດເວລາ. ບາງຄົນອາດຈະໄປເຫັນວ່າ ຄົນນີ້ໃຊ້ເທັກນິກນີ້ ໃຊ້ກົນລະຍຸດນີ້, ປ່ຽນໄປຕາມເຂົາເຈົ້າ ຫຼືວ່າມື້ນີ້ເທຣດໃຊ້ອິນດິເຄເຕີຕົວນີ້, ມື້ອື່ນກໍໃຊ້ອິນດິເຄເຕີຕົວໃໝ່, ປ່ຽນໄປຕະຫຼອດເນາະ, ບໍ່ມີລະບົບການເທຣດຂອງຕົນເອງເລີຍ, ບໍ່ຮູ້ເລີຍວ່າລະບົບການເທຣດຂອງຕົວເອງມັນມີປະສິດທິພາບແທ້ຫຼືບໍ່. ພາຍໃນມື້ໜຶ່ງສອງມື້ກໍບໍ່ຮອດຊ້ຳ, ປ່ຽນ ປ່ຽນ ປ່ຽນໄປເລື້ອຍໆ, ເອົາໄປເອົາມາລະບໍ່ມີລະບົບການເທຣດເລີຍ, ເຮັດໃຫ້ເທຣດເສຍແລ້ວກໍຂາດທຶນໄປ. ຂໍ້ທີເຈັດ, ເຊື່ອວ່າຊະນະທຸກຄັ້ງເລີຍທີ່ເຮົາເຂົ້າເທຣດ, ທີ່ຈິງມັນບໍ່ແມ່ນ. ນັກເທຣດມືໃໝ່ຫຼາຍໆຄົນຄິດແຕ່ວ່າເທັກນິກທີ່ດີ ເຮົາຕ້ອງຊະນະເລື້ອຍໆ, ຊະນະທຸກໆອໍເດີ, ທຸກມື້ຕ້ອງມີກຳໄລ. ທີ່ຈິງໃນຄວາມເປັນຈິງແລ້ວ ມັນບໍ່ແມ່ນຈັ່ງຊັ້ນ, ມັນມີເນາະ, ເຖິງຈະດີສ່ຳໃດກໍຕາມ, ເທັກນິກເຈົ້າຊິໂອເຄສ່ຳໃດກໍຕາມ, ມັນຈະມີມື້ທີ່ຕະຫຼາດມັນບໍ່ໂອເຄ, ຕະຫຼາດມັນບໍ່ໄດ້ຜົນ, ມັນຈະມີດອກມື້ທີ່ເຮົາຂາດທຶນແລ້ວກໍຕິດລົບ. ຢ່າຄິດແຕ່ວ່າມີແຕ່ໄດ້ກັບໄດ້, ອັນນີ້ມັນບໍ່ແມ່ນເລີຍ. ຂໍ້ທີແປດ, ບໍ່ມີການຈົດບັນທຶກການເທຣດ, ບໍ່ຮູ້ເລີຍວ່າເຮົາເທຣດຂາດທຶນຍ້ອນອີ່ຫຍັງ, ຕະຫຼາດມັນເປັນແບບໃດ ແລະ ເຮົາຊະນະເດ, ເຮົາຊະນະຍ້ອນເທັກນິກໃດ, ເຮົາໄດ້ກຳໄລຍ້ອນອີ່ຫຍັງ. ຖ້າວ່າເຮົາບໍ່ມີການຈົດ ການເກັບກຳ, ການທີ່ເຮົາຈະພັດທະນາລະບົບການເທຣດຂອງຕົວເອງໃຫ້ເກັ່ງຂຶ້ນ, ມັນກໍເປັນໄປໄດ້ຍາກ. ຂໍ້ທີເກົ້າ, ໃຊ້ອາລົມຫຼາຍກວ່າແຜນ. ຄວາມຢ້ານ, ຄວາມໂລບ ຫຼືວ່າຄວາມໝັ້ນໃຈຈົນເກີນໄປ, ບາງເທື່ອນີ້ມັນຈະເຮັດໃຫ້ເຮົານີ້ບໍ່ຫຍຸ້ງກັບແຜນເລີຍ, ອາລົມຢ່າງດຽວ. ເຖິງວ່າຊິມີແຜນອີ່ຫຍັງກໍບໍ່ສົນ. ຄັນວ່າເຮົາເກີດຄວາມໂລບແລ້ວ, ເກີດຄວາມຢ້ານ, ຄວາມລັງເລ, ຄວາມໝັ້ນໃຈແລ້ວ, ແຜນການເອົາອອກໄປ, ບໍ່ສົນ. ເທຣດຕາມອາລົມຢ່າງດຽວ ແລະ ບັດສຸດທ້າຍກໍກັບໄປເສຍເງິນຄືເກົ່າ. ຂໍ້ທີ 10, ໂຟກັສທີ່ກຳໄລໄວຫຼາຍກວ່າການຢູ່ລອດໃນຕະຫຼາດແບບໄລຍະຍາວ. ນັກເທຣດມືໃໝ່ທີ່ເຂົ້າມາເທຣດ ຢາກໄດ້ແຕ່ກຳໄລ, ບໍ່ໄດ້ຄິດຊະວ່າເຮົາເຮັດຈັ່ງໃດຈຶ່ງຮັກສາຕົ້ນທຶນຂອງເຮົາໄດ້ ແລະ ໃຫ້ມັນຢູ່ລອດໃນໄລຍະຍາວ 4 ປີ, 5 ປີ, 10 ປີ. ອັນນີ້ເຂົ້າມາພາຍໃນອາທິດໜຶ່ງ, ເດືອນໜຶ່ງ, 2 ເດືອນ, 3 ເດືອນ, ຫວັງທີ່ຈະປະສົບຜົນສຳເລັດຈາກມັນແລ້ວ, ຫວັງທີ່ຈະລວຍຈາກມັນແລ້ວ, ມັນເປັນໄປໄດ້ຍາກ, ໂຄດ ໂຄດຍາກເລີຍກໍວ່າໄດ້. ອັນນີ້ຄື 10 ຄວາມຜິດພາດທີ່ນັກເທຣດມືໃໝ່ມັກທີ່ຈະເຮັດ. ຖ້າວ່າໃຜທີ່ຢູ່ໃນຂໍ້ໃດ ລອງຄອມເມັນກັນມາເບິ່ງ ແລ້ວຂ້ອຍຈະມາຫາວິທີແກ້ໄຂໃຫ້ແຕ່ລະ ຄວາມຜິດພາດເດີທຸກຄົນເດີ. ໂອເຄ ທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນ. ການເທຣດ ການລົງທຶນເປັນອີ່ຫຍັງທີ່ມີຄວາມສ່ຽງສູງຫຼາຍ. ຖ້າงั้ນໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ. ທຸກຄລິບທີ່ຂ້ອຍເຮັດລົງໄປເປັນການເຜີຍແຜ່ແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈ, ຄົນທີ່ກຳລັງເທຣດຢູ່ເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ, ເຂົ້າມາລົງທຶນຕາມແຕ່ຢ່າງໃດເດີທຸກຄົນເດີ. ໂອເຄ ຖ້າເຫັນວ່າຄລິບນີ້ມີປະໂຫຍດ ກົດຕິດຕາມໄວ້. ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.